ບົດທີ 19 ເຈົ້າຢາກຕັດຜົມແບບໃດ? 第19课，你想剪什么样的？ 句子 ປະໂຫຍກສຳຄັນ. ປະໂຫຍກທີໜຶ່ງ ເຈົ້າຢາກຕັດຜົມແບບໃດ? 你想剪什么样的？ ປະໂຫຍກທີສອງ ເຈົ້າເຫັນວ່າເປັນແນວໃດ? 你看看怎么样？ ປະໂຫຍກທີສາມ ສີຜົມຂອງເຈົ້າຄືສີຜົມຂອງຄົນຈີນ. 你头发的颜色跟中国人一样。 ປະໂຫຍກທີສີ່ ຢ່າເວົ້າຫຼິ້ນອີກ. 别开玩笑了。 ປະໂຫຍກທີຫ້າ ຍ້ອມຜົມງ່າຍຫຼາຍ ແຕ່ຮຽນພາສາຈີນບໍ່ງ່າຍເລີຍເນາະ. 染发很容易，学汉语不太容易啊。 第一部分 ຕອນທີໜຶ່ງ 詞語 ຄຳສັບ. ໜຶ່ງ 歡迎 ຍິນດີຕ້ອນຮັບ. ສອງ 光臨 ລູກຄ້າ ຫຼື ແຂກມາຢ້ຽມ. ສາມ 理髮 ຕັດຜົມ. ສີ່ 染髮 ຍ້ອມຜົມ. ຫ້າ 坐 ນັ່ງ. ຫົກ 剪 ຕັດ. ເຈັດ 樣 ແບບ. ແປດ 前邊 ຂ້າງໜ້າ. ເກົ້າ 短 ສັ້ນ. 10 後邊 ຂ້າງຫຼັງ. 11 再 ອີກ ອີກເທື່ອໜຶ່ງ. 12 洗 ສະ ຫຼືວ່າລ້າງ. 13 吹風 ເປົ່າໃຫ້ແຫ້ງ.